ບັນຍາກາດທຸກຄົນເອີຍ. ຖ້າຜູ້ໃດເຄີຍມາແລ້ວກະແນະນຳໂຕແດ່ເນາະ, ໃຜເຄີຍມາຄອມເມັນບອກແດ່ເດີ. ຄົນຫຼາຍຂະໜາດທຸກຄົນ. ຄືສານ້ຳໃນສວນຫຼວງເນາະ. ປຶດ ທຸກຄົນ ສະບາຍດີທຸກຄົນ. ມື້ນີ້ບ່າວຫຼ້າຊິພາທຸກຄົນມາທ່ຽວງານສວນຫຼວງເນາະ, ຄືງານດອກໄມ້ປະຈຳປີເນາະ. ສັງເກດເບິ່ງວ່າຄົນນີ້ຫຼາຍອີ່ຫຼີເນາະ. ນີ້ ຄົນຫຼາຍຂະໜາດເນາະ. ເຂົາໜ້າຈະລໍຄັນຕໍ່ໄປແລ້ວມັ້ງ, ໜ້າຈະອັດກັນໄປເຕັມຄັນລົດເລີຍທຸກຄົນ. ນີ້ຄັນຕໍ່ໄປມາແລ້ວ. ເອົ້າ ບໍ່ແມ່ນ ຄັນນີ້ ຄັນນີ້ເນາະ. ນີ້ ຄັນນີ້ເນາະ ຄືຄັນທີ່ເຮົາຈະຂຶ້ນໄປເນາະ. ຄ່າບໍລິການ 10 ບາດ. ໄປ. ຮອດແລ້ວ ຮອດແລ້ວທຸກຄົນ ຮອດແລ້ວ. ໄປ. ຫຼັງຈາກທີ່ລົງຈາກລົດແລ້ວເນາະ ກໍຢ່າລືມໄປຈ່າຍຄ່າໂດຍສານເພິ່ນເດີທຸກຄົນ. ມາຈ້ະ ເຮົາໄດ້ແຈ້ງນະ ເຂົ້າໃຈຄັບ ແຕ່ຄືຕອນນີ້ເຮົາແຈ້ງໄປແລ້ວ ແຕ່ ຕອນນີ້ເຮົາເຂົ້າມາໃນງານແລ້ວເນາະ. ຄ່າເຂົ້າກໍຄືຄົນລະ 20 ບາດ. ຖ້າຜູ້ໃດເອົາລົດຍົນມາເນາະ ມີລົດກະຄັນລະ 50 ບາດເນາະ ຕໍ່ໜຶ່ງຄັນ. ເຂົ້າມາໃນງານກະຊິເຫັນບັນຍາກາດການປູກຕົ້ນໄມ້ເນາະ ເພາະວ່າເປັນງານດອກໄມ້ເນາະ, ງານດອກໄມ້ນານາພັນປະຈຳປີ. ທຸກປີເພິ່ນຊິຈັດຢູ່ຄັ້ງໜຶ່ງເນາະ ແລ້ວກະຄັ້ງໜຶ່ງຊິມີຢູ່ 10 ວັນເນາະ. ເອົາ ອັນນີ້ກະແວ່ ຄົນຫຼາຍໆເນາະທຸກຄົນ. ບໍ່ໜ້າເຊື່ອເນາະ ບໍ່ຄິດວ່າຄົນຊິຫຼາຍຂະໜາດນີ້ນະ. ໃນງານມັນກໍຊິມີກັບເຂົ້າກັບນ້ຳເນາະ. ອັນນີ້ຄືໂຊນຂາຍກັບເຂົ້າເນາະ. ໜ້າຮັກແຮງ ວິທີການຕຳ. ບໍ່ເຄີຍ ຢາກລອງ. 30 ບາດ ລອງເບິ່ງ. ສົ້ມຕຳກໍມີທຸກຄົນ. ອັນນີ້ກໍເປັນວິວໃນງານເນາະ ຄືສານ້ຳໃນສວນຫຼວງເນາະ. ປຶດ ທຸກຄົນ ຜູ້ໃດແບບວ່າຢາກເຈີກັບອາຍນ້ຳ ຄວາມຊຸ່ມຊື່ນ ຄວາມຊື່ນເຢັນເນາະ ກໍແນະນຳໃຫ້ລົງໄປຖີບເຮືອເປັດເນາະ. ນີ້ ຄົນຫຼາຍແຮງທຸກຄົນ. ອັນນີ້ກໍເປັນດົນຕີເນາະ ເປັນໂຊນເພິ່ນຈັດງານແບບວ່າບັນເລງດົນຕີ. ຜູ້ໃດຊິມາບໍ່ຕ້ອງຕຽມຫຍັງເນາະ ຕຽມແຕ່ເງິນໃນກະເປົາຫຼາຍໆເນາະ. ແຕ່ຜູ້ໃດມັກຊັອບປິງ ມາເດີທຸກຄົນ ມາເດີ ມາເດີ. ຖ້າຜູ້ໃດເຄີຍມາແລ້ວກະແນະນຳໂຕແດ່ເນາະ, ໃຜເຄີຍມາຄອມເມັນບອກແດ່ເດີ. ຖ້າຜູ້ໃດບໍ່ເຄີຍມາກະຕາມບ່າວຫຼ້າມາໄດ້ເນາະ. ຄົນຫຼາຍຂະໜາດທຸກຄົນ. ບັນຍາກາດທຸກຄົນເອີຍ. ຄົນປັ່ນເຮືອເປັດກໍຫຼາຍເນາະ. ຕອນນີ້ເຮືອເປັດບໍ່ພໍກັນເດ້ຕອນນີ້ ຄືຄົນມາລໍຄິວ. ຊິພາທຸກຄົນຍ່າງໄປເບິ່ງບັນຍາກາດຮອບໆເນາະ. ທີ່ເຫັນຢູ່ນີ້ກໍແມ່ນຄົນລໍຄິວເນາະ ລໍຄິວໄປຈອງເຮືອເປັດເນາະ. ຄົນທີ່ລໍຄິວໄປຈອງເຮືອເປັດ ໂອ້ ໂຄດຫຼາຍ. ສ່ວນຄົນທີ່ແບບມາຍ່າງເລາະ ມາຍ່າງຫຼິ້ນກໍຫຼາຍຄືກັນເນາະ. ສ່ວນໃຫຍ່ກໍມີແຕ່ຄົນມາຖ່າຍຮູບເນາະ ສ່ວນໃຫຍ່. ໂອ້ ຈຸດນີ້ຄືແບບ ຈຸດເດັ່ນເລີຍ The best ເລີຍເນາະຈຸດນີ້. ຄົນຫຼາຍໆ ຈຸດນີ້ ມີແຕ່ດອກໄມ້ງາມໆເນາະ. ງາມກວ່າ. ຟ້າວມາກັນເດີທຸກຄົນ. ໃຜເບິ່ງກໍຟ້າວມາເດີ ຖ້າໃຜຢູ່ໃກ້ເນາະ. ໃຜຢູ່ໃນກຸງເທບກໍຖືວ່າຢູ່ໃກ້ແລ້ວ. ຄົນປັ່ນເຮືອເປັດກໍຍັງຫຼາຍຢູ່. ຕອນນີ້ບ່າວຫຼ້າກໍຊິເດີນທາງກັບແລ້ວ. ມືດແລ້ວເນາະຕອນນີ້ ຢູ່ປະມານ 7 ໂມງເນາະ ປະມານ 1 ທຸ່ມເນາະ. ໄປ ຖ້າຜູ້ໃດຮັບຊົມມາຮອດຈຸດນີ້ແລ້ວກໍ ຝາກທຸກຄົນກົດໄລກົດຕິດຕາມບ່າວຫຼ້າແດ່ເດີ. ຄລິບຕໍ່ໄປເນາະ ທຸກຄົນຢາກໃຫ້ບ່າວຫຼ້າພາໄປທ່ຽວສະຖານທີ່ທ່ອງທ່ຽວ ວັດທະນະທຳເນາະ ໃນກຸງເທບ ທຸກຄົນສາມາດຄອມເມັນມາໄດ້ເນາະ ວ່າຢາກໃຫ້ບ່າວຫຼ້າໄປທ່ຽວບ່ອນໃດເນາະ ໄປຖ່າຍບ່ອນໃດໃຫ້ເບິ່ງເນາະ. ແຕ່ຂໍໃຫ້ຢູ່ໃນກຸງເທບເນາະ ເພາະວ່າບ່າວຫຼ້າຈະເດີນທາງສະດວກແດ່ເນາະ. ບາຍບາຍເນາະທຸກຄົນ ເຈີກັນໃໝ່ ເຈີກັນໃໝ່ທຸກຄົນ.